ວບຸນຄົງເອີຍ ອັນນີ້ເປັນນ້ຳໃຈຈາກຂ້ອຍເດີ ຊ່ອຍອັນພໍໄດ້ຄ່າຮີດຄ່າໂດງເດີ. ໄປໃສ. ຢ່າເອົານະ ສາງບຸນຄຸນແມ່ ເອົາແມ່. ເບິ່ງລົດເດີ ເບິ່ງລົດເດີ. ພໍ່ຕູ້ບໍ່ສະບາຍ. ຕູ້ບໍ່ສະບາຍ. ໂດຍ ພໍ່ຕູ້ເຈັບຫົວ. ເອົາ ໂດຍ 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 ເດີນທາງປອດໄພເດີ. ໂດຍ ເບິ່ງລົດເບິ່ງລາງຕູ້ເອີຍ. ເອົາ ພີ່ນ້ອງ ມາຕໍ່ກັນເນາະ ຕື່ນເຊົ້າວັນໃໝ່ ເປັນອີກມື້ໜຶ່ງ ເຊິ່ງເປັນວັນທີ່ສູນເສຍຂອງທາງບ່າວບຸນຄົງ ວ່າຊັ້ນຊະເນາະ. ແຂກຄົນເພິ່ນກໍມາເຕັມຢູ່ ກໍເປັນທາງແມ່ບ່າວບຸນຄົງເພິ່ນເນາະ ກໍໄດ້ລົ້ມຫາຍຕາຍຈາກໄປແລ້ວ ພີ່ນ້ອງເອີຍ. ຄືຈັ່ງວ່າໂຊວ່າຊັ້ນ ໄປແລ້ວເນາະ. ເອົາ ແຂກຄົນກໍຫຼາຍມາຮ່ວມງານນຳ. ພໍ່ຕູນກໍມາເມື່ອວານນີ້ກໍຄ່ຳ ບໍ່ໄດ້ອັນນັ້ນ ພີ່ນ້ອງເອີຍ ບໍ່ໄດ້ອັນເຂົ້າມາຊ້ຳ. ເມື່ອວານນີ້ກໍສົງໄສໜ້າຊິໄດ້ຂາດໄປຫວ່າງຊ່ວງຕອນກາງຄືນນີ້ບໍ່ຈັກເນາະ ເນາະ ຢູ່ເຮືອນໃໝ່ຂອງນ້ອງໄຊເພິ່ນນີ້ແຫຼະເນາະ. ພໍດີທັງພໍ່ຕູນວ່າຊິເອົາຜັກຫວານຜັກຢາມາໃຫ້ ມັນກໍບໍ່ທ່ວງບໍ່ທັນແຫຼະບາດນີ້ ພີ່ນ້ອງເນາະ. ທາງພໍ່ເພິ່ນໄດ້ຝາກມາ ໄດ້ຝາກມາໃຫ້ ພ້ອມເສື້ອຜົງເສື້ອຜ້າເນາະ. ລະວັງລົດ ເບິ່ງລົດເບິ່ງລາງ. ສະບາຍດີເດີ. ສະບາຍດີ. ໂອ້ຍເນາະ ໂອ້ຍ ບໍ່ໄດ້ພໍ້ໜ້າພໍ່ຕູນ. ເປັນຈັ່ງໃດ? ຢູ່ດີມີແຮງຢູ່ເນາະ. ແລ້ວທາງແມ່ຕູ້ເຈົ້ານັ້ນລະ? ເພິ່ນເສຍແລ້ວ. ຈັກໂມງ? ເສຍແຕ່ 4 ໂມງກາຍ 8 ນາທີ. 4 ໂມງເຊົ້າ. ໂອ້ຍເນາະ ຂໍສະແດງຄວາມເສຍໃຈນຳຫຼາຍໆເດີ. ໂອ້ຍ ພີ່ນ້ອງເອີຍ ເນາະ ເຮັດຈັ່ງໃດຊະ ມັນອັນນັ້ນແຫຼະ. ລາວເສຍຕອນຈັກໂມງອັນນັ້ນນະ? 4 ໂມງ. 4 ໂມງ. 4 ໂມງເຊົ້າ. ຊ່ວງເຊົ້າ ຊ່ວງເຊົ້າເນາະ ຊິແຈ້ງແລ້ວເນາະ. ໄປໆ ເຊີນຂຶ້ນໄປເບິ່ງໄປ. ແບບວ່າເຮົາກໍໝົດຄວາມສາມາດແບບຕົວ. ເກືອບບໍ່ຕິແລ້ວ ບ່າວບຸນຄົງເອີຍ ເຮັດໄດ້ຊັ້ນ ເກີດແກ່ເຈັບຕາຍ. ແຕ່ວ່າເຮົາໄປວຽກກໍໄປແລ້ວເດ້. ເຮົາກໍສຸດແຕ່ຮັກສາເລີຍເດ້ ກໍມັນນີ້. ເນາະ ພໍດີວ່າທາງບໍ່ບຸນເພິ່ນມານຳຫຼັງ ວ່າຊິໃຫ້ເພິ່ນ ວ່າຊື້ນ້ຳຊື້ໃນມາ. ໂດຍ. ມາທານນຳແມ່ຕູ້ເພິ່ນ. ໄປຊິຊ້ຳແມ່ຕູ້ ບໍ່ຕູນ. ໃຫຍ່ແລ້ວ ບັດນີ້ເປັນສາວແລ້ວເນາະ. ໂອ້ ບໍ່ໄດ້ພໍ້ກັນດົນເຕີບແລ້ວ ພີ່ນ້ອງເອີຍ ທັງບໍ່ຕູນກໍໄດ້. ຫາກໍຂຶ້ນມາຮອດມື້ວານນີ້ ທັງລະເບົາກໍໄດ້ ມາຮອດແລ້ວກໍເອົາອັນນັ້ນມາ ແລະຍັງບໍ່ທັນໄດ້ເອົາມາຊ້ຳ. ວ່າຮັກ ອັນຮັກໄມ້ຮັກຫວານຮັກຢາຫັ້ນແຫຼະ. ຂໍອະນຸຍາດພີ່ນ້ອງເອີຍ. ຫຼັບຄັກເນາະທາງນັ້ນ. ສະບາຍດີເດີ ສະບາຍດີ. ໂອ້ຍ ພີ່ນ້ອງເອີຍ ເອົາ ເຂົ້າໄປເບິ່ງ ຂໍອະນຸຍາດເດີ. ແຂກຄົນເພິ່ນມາຮ່ວມ. ບ້ານເພິ່ນນີ້ຄືເພິ່ນໃສ່ອັນນີ້ແບບນີ້ເລີຍ ເປັນບໍລິສັດຄືບ້ານເຮົາເນາະ. ເນາະ. ໃຊ່ ແບບວ່າຕະວັນຄືກັນ ແຕ່ວ່າລາຄາມັນແພງ 7 ລ້ານ. ບໍ່? ໂດຍ ໂດຍ ໂດຍ. ຊຸດໜຶ່ງແມ່ນບໍ່? 7 ລ້ານ. ໄລຍະເຮົາທຳຕົວນີ້ ເທົ່າໃດຊັ້ນນີ້ນະ? ມີແຕ່ຫີບ. ມີແຕ່ຫີບເທົ່າໃດນະ? 2 ລ້ານ 5. 2 ລ້ານ 5. ສະເພາະຫີບໄປຊື່ນະ. ຖ້າວ່າມີຄົບຊຸດນັ້ນ 7 ລ້ານ. 7 ລ້ານ. ເລີຍແບບວ່າບໍ່ມີເງິນແລ້ວກໍຢ້ານວ່າຊື້ແລ້ວເຮົາກໍກັນເອງ ຢາກຊື້ແຕ່ຮີບຊື້. ຄືວ່າໄດ້ເນາະພີ່ນ້ອງ. ທາງແມ່ຕູ້ລາວມາຢູ່ພີ້ນີ້ເນາະ. ໂດຍ ລາວຢູ່ນີ້. ເອົາ ຢາກມາຢູ່ເຮືອນລູກເຮືອນຫຼານນີ້. ແຕ່ຊີວິດຫັ້ນຢູ່ແບບພັກຜ່ອນຢູ່ຫັ້ນ. ຄືມາຢູ່ພີ້ນີ້ມັນກວ້າງຂວາງແນ່ເນາະ ມັນສະດວກສະບາຍແນ່ນະ ສະດວກສະບາຍ ຂຶ້ນລົງກໍງ່າຍກວ່າຢູ່ພຸ້ນ ງ່າຍຕອນແບບວ່າບ່າວໄລມາ. ໂດຍ ໂດຍ. ຈັກມື້ແລ້ວລາວມາຢູ່ນີ້? ມື້ວານນີ້ກໍ ມື້ວານ ມາມື້ວານນີ້. ໂອ້ຍ ເສຍແລ້ວ ພໍດີຄືນນີ້ກໍເສຍ. ມື້ວານນີ້ນະ ລຸງໄປນັ້ນຢູ່ຄ່ຳ ແຕ່ວ່າຕອນແລກວ່າຊິແວະມາຢູ່ ວ່າຊິມາຢ້ຽມລາວຢູ່. ໂດຍ. ໄດ້ວ່າເປັນນ້ອງຊາຍມາ ມື້ວານບໍ່ໄດ້ມາວຽກມື້ວານນີ້. ບໍ່ໄດ້ອາບນ້ຳແຕ່ມື້ວານນີ້. ໂຕນະ ບໍ່ໄດ້ອາບນ້ຳ. ດຽວຈັ່ງຄ່ອຍ ບໍ່ເປັນຫຍັງດອກ ໜາວ ບວກນຳໜາວນຳແນ່ນະນີ້ເນາະ. ບໍ່ ວານຈະໄປຫຍັງມື້ນີ້ ວານ ໄປຊື້ກິນໄກ່. ໂອ້ ສົ່ງສະການນຳມື້ອື່ນເນາະ. ໂດຍ. ມື້ອື່ນບໍ່? ປະມານຈັກໂມງ? ຊ່ວງໃດນະ? ບ່າຍໆນີ້ບໍ່? ປະມານຢູ່ 8 ໂມງ 9 ໂມງ 10 ໂມງນີ້ແຫຼະ. 10 ໂມງ. ເອົ້າ ເພິ່ນສົ່ງຍາມມື້ເຊົ້າບໍ່? ຊ່ວງເຊົ້າບໍ່ ບ່າວບຸນກົງ? 8 9 ໂມງນີ້ຕິ? ໂດຍ. ລາວເຖິງແຕ່ເຊົ້າ. ອໍ ແຕ່ຜູ້ໄທນະສວຍເນາະ ຊ່ວງບ່າຍເນາະ ບ່າຍລົງ ແຕ່ວ່າ ລາວຜູ້ໄທຈັ່ງຊີ້ແບບບ່າຍເນາະ ບ່າຍ 3 ບ່າຍ 3. ແມ່ນ. ໂດຍ. ອໍ ແຕ່ຊ່ວງເຊົ້າເນາະ ໝາຍຄວາມວ່າມື້ອື່ນນີ້ຕ້ອງຕື່ນແຕ່ເຊົ້າ. ແມ່ນ 7 8 ໂມງ. 7 8 ໂມງ. ຕື່ນແຕ່ 7 ໂມງເລີຍລຸງ. ໂດຍ. 9 ໂມງນີ້ຕ້ອງ ສົ່ງ ເຄື່ອນທີ່ລະ. ໂດຍ. ເອົາ ບໍ່ແມ່ນຫຍັງພີ່ນ້ອງເອີຍ ເພື່ອຊິໄດ້ກະກຽມທັນວ່າຊັ້ນຊະ. ແມ່ນໆ. ມາກໍຂຶ້ນມາຮອດກໍຈັ່ງວ່າເນາະພີ່ນ້ອງເອີຍ. ພໍດີບ່າວຕູນກໍຂຶ້ນມາຮອດມື້ວານນີ້ແຫຼະ ຊ່ວງແລງໆ ຂຶ້ນມາຮອດຈົນຄ່ຳ. ເປັນແນວໃດ? ຍັງບໍ່ເຊື່ອເລີຍນະ ໄປຍັງຄິດວ່າລາວຍັງບໍ່ທັນໄດ້ເສຍ. ລາວບໍ່ໄດ້ກິນເຂົ້ານີ້ເປັນທິດ. ໂອ້ ເອີຍ ຕອນນັ້ນ ຊື້ໂຈກຊື້ຫຍັງກໍ ຕອນນັ້ນ ລາວບໍ່ ບໍ່ກິນ ກິນບໍ່ໄດ້. ບໍ່ໄດ້. ມັນເປັນຫຼາຍໂລກເດ້. ໂດຍ. ຫຼາຍໂລກມັນ ຫຼັກໆເລີຍນີ້ ໂລກຫຍັງລາວເປັນ? ຫຼັກໆນີ້ ໜິ້ວກັບອັນນ່າ ຫຍັງໝາກໄຂ່ຫຼັງ. ໜິ້ວໝາກໄຂ່ຫຼັງ ຊຸດໂຊມ. ເອົາໄຂ່ຫຼັງຊຸດໂຊມ. ໄລຍະສຸດທ້າຍຕົວນີ້. ໂອ້ ໝາກໄຂ່ຫຼັງເສື່ອມ. ແມ່ນ. ແລ້ວກໍຂາດເລືອດ ແລ້ວກໍເມັດເລືອດຂາວ. ລາວຫຼາຍນະ ຍາກນະ ເຮົາປົວໜຶ່ງ ໜຶ່ງເຮົາກໍໜຶ່ງມາກ. ບໍ່ ແຕ່ຫຼັກໆກໍຄືໝາກໄຂ່ຫຼັງຫັ້ນແຫຼະ ເພາະໝາກໄຂ່ຫຼັງບໍ່ທຳງານ ກໍຢ່າງອື່ນກໍຕາມມາເບິດ. ແມ່ນ. ທຸກຢ່າງ. ໂອ້ຍ ຄືໝາກໄຂ່ຫຼັງ ຄັນວ່າໝາກໄຂ່ຫຼັງເສື່ອມສະພາບແລ້ວຄື ໂລກ ແລ້ວເລີຍ ຈົບລະ. ໂຕນັ້ນ ແມ່ນ ສຳຄັນເລີຍແຫຼະ. ແຕ່ວ່າເຮົາຖາມທ່ານໝໍວ່າຢູ່ເຊໂປນນີ້ໄດ້ບໍ່? ທ່ານໝໍລາວວ່າບໍ່ໄດ້. ຍອມ. ແຕ່ວ່າລົງແຂວງ ຖ້າມີເງິນເຂົາຊິ ແຕ່ວ່າ ຟອກ ຂູດ ແມ່ນ ຟອກ ຟອກ ຟອກໄຕ ຟອກນີ້ ຄຳຟອກນີ້ຕ້ອງໄດ້ຟອກຕະຫຼອດເດ້ເນາະ. ຟອກຕະຫຼອດເນາະ. ຟອກຕະຫຼອດ. ແມ່ນ. ເປັນເດືອນ ເດືອນໜຶ່ງກະ ໂອ້ ຫຼາຍ ຫຼາຍນະ. ເຮົາກໍ ຄືໂລກພວກນີ້ນີ້ຄືມັນໂລກຄົນມີຕັງ ໂລກຄົນລວຍນະ ເວົ້າງ່າຍຊະ. ໂດຍ. ຄັນວ່າມີຕັງ ແມ່ນ ມີເງິນກະຢູ່ໄດ້ດົນ ຄັນບໍ່ມີຄືເຮົານີ້ ເຈົ້າຂ້ອຍນີ້ກະ ແຕ່ວ່າເຮົາເບິ່ງລາວ ຄືເຮົາແບບວ່າ ສຸດຄວາມສາມາດ ລາວຫຍັງກະຍາກແຫຼະ ວ່າເບິ່ງລາວສຸດຄວາມສາມາດແລ້ວເຮົາ. ລະອາຍຸຈັກປີຄັບແມ່? ກະປະມານຢູ່ 60 ປີ. ກະບໍ່ໄດ້ອັນນັ້ນນະ ວ່າເຖົ້າກໍບໍ່ໄດ້ເຖົ້າ. ປະຕູ ເຖົ້າແມ່ອາຍຸຈັກປີປະຕູ? ນີ້ນ້ອງລາວ. ນ້ອງສາວທາງນີ້ເນາະ. 60 ປາຍນີ້ແຫຼະ. ໃສ່ເອື້ອຍລາວ ເອົາລົງແລ້ວ. ເປັນປະຕູນນີ້ ຫຍັງລະ? ບໍ່ໄດ້ເຫັນດົນລະຕິ? ເປັນຕາປະຕູນນີ້ຄັກຢູ່ເນາະ. ຄັກບໍ່? ນີ້ ໂອ້ຍ ຫຼານກໍໄດ້ ຫາແຕ່ຍ້ອງ ຫາແຕ່ຊົມ ຫຼານບໍ່ນີ້ນະ. ເດັກໆເລີຍ. ແມ່ຍັງ ແຕ່ພໍ່ລາວຊິ ຈັກລາວສຽງຫຍັງບຸ ນັ້ນແຫຼະ. ຂະຫຍະເອົາຫຍັງ? ຂໍທາງນ້ອງຊົງນ້ອງໄຊ ພີ່ນ້ອງເອີຍ. ໂອ້ຍ ນ້ຳຕາຊິໄຫຼນຳປະຕູໄດ້ລຸງກໍໄດ້. ຈັກຊິວ່າແນວໃດເນາະເຮີ້ຍ ເຮັດແນວໃດສູນເສຍຜູ້ເປັນແມ່ ບໍ່ຕິໃຜແລ້ວ ໂຕນີ້ເຮັດແນວໃດ ຂໍສະແດງຄວາມເສຍໃຈນຳຫຼາຍໆ. ເນາະ ມີແຕ່ວ່າລຸງຊິໄປກິນທານນຳນ້ອງບຸນຄົງກ່ອນ ພີ່ນ້ອງເນາະ. ໂດຍ ຄ່າຊ່ອຍຄ່າ ອີກຄ່າໂລງເພິ່ນນຳ ເລື່ອງນ້ຳເລື່ອງໃນກໍຈັ່ງວ່າກັນອີກເທື່ອໜຶ່ງ ໃຫ້ບ່າວບຸນຊື້ລົງມາໃຫ້ຢູ່. ໂດຍ ກໍໄປກັນ ງານສູນເສຍເນາະ ປະຕູເນາະ. ແມ່ນ ເອົາ ເຮັດໄດ້ຊັ້ນພີ່ນ້ອງເນາະ. ຕິດທານນຳບ່າວບຸນຄົງກ່ອນພີ່ນ້ອງເອີຍ ເຮັດໄດ້ ສູນເສຍຜູ້ເປັນແມ່ໄປ ເສົາຫຼັກວ່າຊັ້ນຊະ ເກີດແກ່ເຈັບຕາຍຄືເວົ້າຫັ້ນແຫຼະ ຂອງທຳມະຊາດເນາະ ມີເກີດຕ້ອງມີດັບຄືວ່າຫັ້ນແຫຼະ. ສຽງແດ່ເດີພີ່ນ້ອງເດີ ສຽງຮ້ອງສຽງໄຫ້ກໍໄດ້. ທາງບໍ່ຕຸນກໍບໍ່ໄດ້ຖືເຂົ້າຖືນ້ຳມາດອກພີ່ນ້ອງເອີຍ ເຮັດແນວໃດຊັ້ນເນາະ. ໂອ້ຍ ບ່າວບຸນຄົງເອີຍ ອັນນີ້ເປັນນ້ຳໃຈຈາກຂ້ອຍເດີ ຊ່ອຍອັນບໍ່ໄດ້ຄ່າຮີດຄ່າໂດງເດີ. ໄປແຊນ ຢ່າເອີ້ນອາຈານບຸນຄົງແມ່. ອັນຕາດົງເດ້ ຕາດົງເດ້ ຕາດົງໄຫ້ ຕາດົງໄຫ້ເດ້ ເອົານັ້ນ ມັນຄົງນ້ອງແກນມັນຍື່ນເດ້ ລອງມາເດ້ ລາຊາ ບ້ານສວັດ ຢູ່ດີມີແຮງ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈນຳຫຼາຍເດີ ບ່າວບຸນຄົງເດີ. ສູ້ໆ ແລ້ວຜູ້ຢູ່ກໍສູ້ຕໍ່ໄປ ເຮັດໄດ້ຊະ. ໄປດີເດີຕູ້ເດີເນາະ. ມັນບໍ່ໄດ້ອັນນັ້ນພີ່ນ້ອງເອີຍ ເວົ້າດ້ວຍຄວາມທີ່ບໍ່ມີລາວກໍໄດ້ ຮີບກໍໄດ້ແຕ່ຮີບນີ້ ແຕ່ວ່າເປັນອັນນັ້ນບັດມັນແພງ ມັນແພງນະ ຄັນວ່າເອົາຊຸດກໍມັນແພງ ໃຫ້ເຮົາເອົາແຕ່ຮີບ ກໍໄດ້ແຕ່ຊ່ຳນີ້ເນາະ. ນີ້ກໍ 2 ລ້ານປາຍບໍ່? 2 ລ້ານປາຍ. ເອົາ ພີ່ນ້ອງເອີຍ ກະດຽວນຳໃນມາພຸ້ນລະ ຖ້າວ່າບຸນ ດຽວວ່າບໍ່ໂຕນຊິມາກິນທານນຳອີກຮອບໜຶ່ງເນາະ. ສູ້ໆ ແລ້ວເຮີ້ຍ ເຮັດໄດ້ໄດຊະ ເພິ່ນກໍໄປດີແລ້ວລະ ເຮົາກໍສຸດຄວາມສາມາດແຫຼະ. ພໍແລ້ວ ໃສ່ແຕ່ຄືນນີ້ນະ. ເມັດລະເມັດ ໃຫ້ໃຈເຢັນໆ ສູ້ໆ ແລ້ວເຮີ້ຍ ເຮັດໄດ້ ເພິ່ນຈາກໄປແລ້ວ. ລາວກໍຢາກແບບວ່າ ຂ້ອຍເອົາໃຫ້ເງິນ ຂ້ອຍໄປເຮັດວຽກແຕ່ລະມື້ ແຕ່ລະເດືອນ ປະມານໃຫ້ເດືອນໜຶ່ງກໍປະມານແສນໜຶ່ງ ໃຫ້ຊື້ອາຫານການກິນ. ໂດຍ ເອົາໂຮມໄວ້ ໂຮມໄວ້ ໄດ້ 2 ລ້ານປາຍແລ້ວ ໃຫ້ຫຼານນີ້ ຕອນລາວຊິຕາຍແລ້ວ ລາວບອກ ນີ້ເງິນໂຕ 2 ລ້ານ ໃຫ້ໃຊ້ເດີວ່າ. ແບບວ່າເງິນທີ່ວ່າເຈົ້າໄປເຮັດງານເຮັດການແຕ່ລະເດືອນ ໄລ່ມາແລ້ວມາໃຫ້ລາວ ແລ້ວລາວໂຮມໄວ້ ແມ່ນ ແລ້ວ ໃຫ້ຊື້ອາຫານການກິນ ລາວບໍ່ຊື້ ລາວບໍ່ຍອມຊື້. ແລ້ວບັດນີ້ລະກ່ອນໃຈຊິຂາດນີ້ ລາວວ່າເອົາເງິນຈຳນວນນັ້ນນະມາໃຫ້ຫຼານ ໃຫ້ນ້ອງໄຊນີ້ ເນາະ. ເອົາ ຈະໄດ້ຊັ້ນພີ່ນ້ອງເອີຍເນາະ ມື້ອື່ນເນາະ ສົ່ງສະການເນາະ. ມີແຕ່ວ່າໃຫ້ເພິ່ນພົກເງິນກ່ອນພີ່ນ້ອງ ໃຫ້ເພິ່ນຕື່ນສີລົງກ່ອນບັດນີ້ ຈັ່ງໃດກໍສູ້ໆເດີ. ໂອ້ຍເນາະ ຊິວ່າຈັ່ງໃດພີ່ນ້ອງເອີຍ ສ່ຽງນຳນີ້ແຫຼະໂຕນີ້ລຸງເອີຍ ຈັກຊິເປັນແນວໃດແຫຼະ. ໄດ້ຢູ່ດອກ ໂດຍ ຂອບໃຈຫຼາຍໆລຸງເດີ. ໄປ ມັນລົດນັ່ງທາງນອກ ດຽວຈັງຫວະອັນມັນໜາວ ມັນອາບແດດພໍດີເນາະ ອຸ່ນໆເນາະ. ໂອ້ຍ ຫຼັບຄັກແທ້ເຮີ້ຍ ມັນໝໍນ້ອຍນີ້ກໍໄດ້ ມາມື້ນີ້ຕົວໃຫຍ່ເນາະ. ນອນແຫຼະ. ໂອ້ຍ ໂອ້ຍ ຕື່ນແລ້ວ ຕື່ນແລ້ວ. ກິນເຂົ້າກິນນ້ຳກ່ອນ ນະ. ກິນນ້ຳກ່ອນ. ໂດຍ ໂດຍ. ເອົາ ແຂກຄົນນີ້ກໍນີ້ແຫຼະພີ່ນ້ອງເອີຍ ເພິ່ນມາກໍກິນທານນຳວ່າຊັ້ນເນາະ. ຫຼັງມາແລ້ວ ເປັນຈັ່ງໃດທາງ ຖາມກ່ອນ ໄດ້ພໍ້ໜ້າແລ້ວກະທັງລຸງເຈົ້າ ດີ ຍັງບໍ່ດີຂຶ້ນບໍ່? ຊິວ່າແນວໃດເນາະ ທາງພຸ້ນກໍໄດ້. ບໍ່ ບໍ່ໄດ້ຄ່າຢານີ້ບໍ່? ທາງນັ້ນກະລຸງນ້ອງໄຊ ຫຼືວ່າເປັນອ້າຍຂອງນ້ອງລາວເພິ່ນນີ້ແຫຼະພີ່ນ້ອງ. ກະຄືຊ່ວງນັ້ນທີ່ລາວເຂົ້າໂຮງໝໍນະ ກະຫຼາຍໂລກວ່າຊັ້ນຊະ ອັນນັ້ນກະໄດ້ເນາະ. ຫຼັກໆເລີຍກະແມ່ນໂລກຫອບລາວນີ້ ໂລກປອດລາວນີ້ແຫຼະ. ທາງນັ້ນກະເລີຍຂຶ້ນນີ້ກະອັນຕະລາຍເດ້ພີ່ນ້ອງ ນີ້ກະປາດໂທ້ ຫາຍໃຈຈົນໝອກພຸ້ນແຫຼະ. ໂອ້ຍເນາະ ເຮົາກະຕັນທາງລາວ ຂໍໂທດຂໍອະໄພຫຼາຍໆ. ບໍ່ໄດ້ຈຳເປັນ ບໍ່ໄດ້ເນັ້ນປານໃດດອກ ພີ່ນ້ອງເອີຍ ໂຕເລື່ອງທີ່ບໍ່ຢູ່. ເຮັດແນວໃດເນາະ ຈຳເປັນ ເວົ້າງ່າຍໆ ຕອນຄົນຕາຍ. ມາສະແດງຄວາມເສຍໃຈ. ໂອ້ ປະຢູ່ນີ້ແລ້ວນະວະ. ໄປສາ ລົງຂ້າງລ່າງກ່ອນສະລຸງເອີຍ. ທາງພໍ່ມາແຕ່ໃສ ມາແຕ່ວິລາບໍ່ພໍ່? ບໍ່ ມາແຕ່ເຊໂປນ. ເຊໂປນນີ້. ຈື່ຢູ່ບໍ່ລະ? ຈື່ ຕອນມາຂຶ້ນເຮືອນຫັ້ນ. ຈຳໄດ້ຢູ່ ຕອນມາຂຶ້ນເຮືອນນະ ຂຶ້ນເຮືອນໃໝ່ອັນນຳມໍໄຊນີ້ ຈຳລາວໄດ້ຢູ່. ທາງພີ່ນ້ອງຢູ່ບ້ານກູຄືມາເບິດແລ້ວບໍ່? ມາເບິດລະ. ໄປຢູ່ດອກຊັ້ນ. ນີ້ກໍຊ່ອຍໆກັນເຮັດຢາກເຮັດກິນເນາະ ທາງແມ່ບ້ານນີ້ເນາະ. ມື້ແລງແຮ່ງຄົນມາຫຼາຍເດີ. ມື້ແລງນີ້ບໍ່? ເພິ່ນນີ້ເພິ່ນກະຄາເຮັດວຽກແດ່. ມື້ແລງກະຊິມາງານຢູ່ນຳກັນນີ້ແຫຼະພີ່ນ້ອງເອີຍ ກັນວ່ານັ້ນກະໄດ້ເນາະ. ໂດຍ ໄດ້ພໍຕົກປຸກ ຕົກປຸກຢູ່ບໍ່? ຕົກປຸກຢູ່ບໍ່? ເດ້ພຸ້ນນະ ໃສ? ໂອ້ ຕີພົງຕີໄພ້ ຊ້ຳຊິຫຼິ້ນໝາກກະລັອກຢູ່ທາງນີ້ນະ. ໂອ້ຍເນາະ ມີກັນທົ່ວໆໄປເນາະ ວ່າຊັ້ນຊະ. ແມ່ນ ຄືເວົ້າຫັ້ນແຫຼະ ບໍ່ມີບໍ່ໄດ້. ອັນນີ້ກໍໜຶ້ງເຂົ້າເດີພີ່ນ້ອງເດີເນາະ. ເປັນຕາຊິສຸກໄວຢູ່ບໍ່ບາດນີ້ ຄືລົມພັດກັນກາຍກົ້ນໝໍ້ວີໆແທ້. ໂອ້ຍ ມີຫຍັງຫັ້ນນະ? ໝູນ້ອຍບໍ່? ຈ້ຳຮີດ ຈ້ຳຮີດບໍ່? ປະຕູເນາະ ຮະ ບ້ານເຂົາເຈົ້ານີ້ແບບວ່ານັ່ງຢູ່ນີ້ກໍໄດ້ເນາະ. ແມ່ນ ບ້ານເຮົາບໍ່ໄດ້ເນາະ ບໍ່ໄດ້ແຫຼະ ຕ້ອງແຍກອອກໄດ໋ ຕ້ອງແຍກ. ມັນເປັນໄຂຮີດເບິດ. ແມ່ນ ດຽວຂຶ້ນເບິ່ງເພິ່ນໄປສົ່ງສະການຍັງຕອນເຊົ້າ ເຈົ້າກະ ໂດຍເນາະ ກໍຊິວ່າ ນີ້ຄືແບບທາງສົບຢູ່ເທິງນີ້ ບ້ານເຮົາບໍ່ໃຫ້ເຂົ້າໃກ້ເລີຍ. ແມ່ນເນາະ ມວຍໃກ້ມວຍລອດແລ້ວ ຜ່ານທາງນີ້ໄດ້ ບໍ່ໄດ້ ວ່າໄດ້ຊະ ໄດ້ ໂດຍ ສະບາຍດີ ສະບາຍດີ ຂໍສະແດງຄວາມເສຍໃຈນຳອີກຄັ້ງໜຶ່ງເດີ ບ່າວບຸນຄົງເດີ. ຖ້າຄິດປະໝາດໄປນີ້ກໍຄືບ່າວຈັນເນາະ. ແມ່ນ ມາເຖິງນີ້ບ່າວບຸນຄົງ ໂອ້ຍ ຫ່າງກັນບໍ່ຮອດອາທິດຊ້ຳເລີຍນີ້. ຂຶ້ນມາກໍຕ້ອນຮັບແຕ່ໃດ ຂ້ອຍກໍໄດ້ ໂດຍ ມາຮອດມື້ວານ ຕື່ນມື້ເຊົ້າມາ ເພາະວ່າເສຍແລ້ວທັງນີ້ ຂຶ້ນມາກະຊິຕ້ອນຮັບອັນອື່ນໃຊ່ແນ່ ເນາະ. ເຮັດໄດ້ສັນຍາມັນແຫຼະ ເຮັດມັນເປັນ ເກີດແກ່ເຈັບຕາຍ ມັນເປັນເລື່ອງປົກກະຕິ ເປັນເລື່ອງທຳມະຊາດ ໃຜກໍພໍ້ກັນໝົດທຸກຄົນ ເລື່ອງທຳມະຊາດວ່າຊັ້ນຊະ. ນັ່ງຢູ່ຫັ້ນແຫຼະ ກິນເຂົ້າກິນນ້ຳກ່ອນ. ໂດຍ ໂດຍ ບ່າວບຸນຄົງ ໄປ ະຊິແລ່ນໄປໂດດຄລິບກ່ອນ ພີ່ນ້ອງເອີຍ ໃຫ້ພີ່ນ້ອງເພິ່ນຕິດຕາມ ເພື່ອເພິ່ນຢາກ ຊ່ອຍ ຊ່ອຍເລື່ອງກິນຂອງກິນທານ ເລື່ອງ ໂດຍ ນີ້ແຫຼະ ເພິ່ນວ່າຢູ່ຂອງກິນນີ້ແຫຼະ ເພິ່ນວ່າວຽກອັນນີ້ກໍວຽກຈຳເປັນ ວຽກຂະມັງນັ້ນແຫຼະ ເວົ້າງ່າຍຊະ. ໂອ້ຍ ບໍ່ຖືກໃຜບໍ່ຮູ້ແຫຼະ ໂດຍ ຄືວ່າຫັ້ນແຫຼະ ພໍເຂົ້າໃຈຢູ່ໂຕນີ້ນະ. ເວົ້າງ່າຍ ວຽກຈຳເປັນສຸດແຫຼະ. ແມ່ນ. ສຸດຄວາມສາມາດແຫຼະ. ຄືບ່າວຕູນເວົ້າກັບລຸງເວົ້າວ່າ ລູກຄົນລວຍນະ. ແມ່ນ ເພາະວ່າ ເປັນຫຼາຍໂລກ ຄັນວ່າເປັນກ່ຽວກັບໄຕວາຍໄລຍະສຸດທ້າຍນີ້ ຄ່ອນຂ້າງຊິຍາກ. ແມ່ນ. ອັນນີ້ນີ້ຄືສຳຄັນ ຄືແບບວ່າເຈົ້າຊິມີເງິນສ່ຳໃດກະເອົາບໍ່ຢູ່ນະ. ຖາມວ່າມັນຢື້ໄດ້ບໍ່ ກໍຢື້ໄດ້ຢູ່ ຖ້າວ່າຄົນມີເງິນ. ຖາມວ່ານັ້ນໃຫ້ເຊົາບໍ່ນີ້ ຍາກ. ບໍ່ມີຄຳວ່າເຊົາ. ໂຕນີ້ນະ. FC ເພິ່ນກະແບບວ່າເປັນຫ່ວງນະ. ໂດຍ. ແມ່ນະ ແບບວ່າຫາຍໃຈຍາກນະ ໃຫ້ຂ້ອຍແບບວ່າພາໄປໂຮງໝໍ. ເຂົາພາໄປໂຮງໝໍເພິ່ນກະບໍ່ຮັບ. ໝໍບໍ່ຮັບແລ້ວ. ເພິ່ນເອົາບໍ່ໄດ້ແລ້ວ. ໂດຍ ແມ່ນ ເອົາບໍ່ຢູ່ແລ້ວ. ສຸດຄວາມສາມາດ. ໂດຍ ເວົ້າງ່າຍເພິ່ນເອົາບໍ່ຢູ່ ເພິ່ນເອົາບໍ່ໄດ້ແລ້ວ ມັນກໍເລີຍແບບນີ້. ແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ໄປແລ້ວກໍ ເຮັດໄດ້ ຜູ້ຢູ່ກໍສູ້ ເນາະ. ຜູ້ໄປແລ້ວກໍວິດແລ້ວເນາະ. ມີແຕ່ວ່າຕາມນັ້ນແຫຼະ ປະຕູເລີຍເນາະ. ໄປ ເຊີນລຸງເອີຍ ຢູ່ດີມີແຮງ. ໂດຍ ເອົາ ໂອເຄ. ດຽວມັນຖ້າທັງອັນນັ້ນ ບໍ່ບຸນມາກ່ອນເດີ. ກັບມາໃໝ່. ໂດຍ. ສະບາຍດີລູກຫຼານ. ອາບນ້ຳອາບໃນແດ່. ໂດຍ ສະບາຍດີ. ໄປອາບນ້ຳອາບໃນນີ້ເດີ ໂດຍ ສາວນ້ອຍ. ມາຍິນດີ. ໂດຍ ເຮັດໄດ້ຊັ້ນເນາະ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ພໍດີທາງບ່າວຕູນກໍໄດ້ເອົານ້ຳມາຢູ່ ໃຫ້ບ່າວບຸນເພິ່ນຊື້ລົງມາໃຫ້ ໃສ່ລົດລົງມາ ແລ້ວບ່າວຕູນລົງມາກ່ອນກັບລຸງເພີ່ມ. ນີ້ກໍຖ້າທາງບ່າວບຸນມາແລ້ວກໍຕ້ອງຄ່ອຍເອົານ້ຳມາໃຫ້ເພິ່ນເນາະ ຮ່ວມກິນທານນຳອີກຮອບໜຶ່ງວ່າຊັ້ນຊະ. ບ່າວຕູນກໍກິນທານໄປນຳແຫຼະ 300,000 ເມື່ອກີ້ນີ້ກໍໄດ້ເນາະ. ເອົາ ຈັ່ງໃດກໍຝາກເບິ່ງນຳກັນເນາະພີ່ນ້ອງເນາະ. ດຽວລໍເບິ່ງຕອນຕໍ່ໄປພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ສຳບາຍດີ.